ບາຍດີທຸກຄົນ, ພົບເຈີກັບສາວລາວຄືເກົ່າເນາະ. ມື້ນີ້ສາວລາວກະພາທຸກຄົນມາປ່ຽນບັນຍາກາດເນາະ, ຫຼັງຈາກທີ່ຫ່າງຫາຍໄປດົນ. ມື້ນີ້ຊິມາຫາປາຢູ່ທີ່ອ່າງເນາະ, ຫັ້ນນະ ອ່າງຫ້ວຍບາກ ແມ່ນບໍ່ຍ່າ? ອ່າງຫ້ວຍບາກບໍ່? ຫ້ວຍຫາດ ອ່າງຫ້ວຍຫາດ. ເອົາເຮືອລົງໄປທຸກຄົນ ເອົາເຮືອ ມີສະດຸ້ງ ມີເຮືອ. ໂອ້ ມື້ວານນີ້ເພິ່ນວ່າເພິ່ນມາຫາໄດ້ສອງສາມມື້ແລ້ວແຫຼະເນາະ. ມື້ນີ້ມື້ທີສາມ ກະເລີຍຊິມາເບິ່ງນຳວ່າເປັນຈັ່ງໃດ ໝ່ອງຫາປາກະເປັນແບບນີ້ເນາະ. ເປັນສາບັກໃຫຍ່ຢູ່ພຸ້ນ ນ້ຳແຫ້ງແລ້ວ ຜູ້ໃດກະມາລົງ. ດຽວຈັກໜ້ອຍອີກກະຊິແຫ່ກັນເຂົ້າມາວ່າແມ່ນບຸນບັ້ງໄຟພຸ້ນລະພີ່ນ້ອງ. ເບິ່ງຫັ້ນນະ ມັນເປັນອ່າງຢູ່ຫຸບເຂົາເນາະທຸກຄົນ ພຸ້ນ. ໂອ້ ພາບບັນຍາກາດ ຕອນນີ້ກະເວລາ 7 ໂມງ 41 ນາທີເນາະ, ບໍ່ທັນໄດ້ກິນເຂົ້າເຊົ້າເທື່ອ. ພາກັນມາກິນເຂົ້າອັນແຄມອ່າງ ກຳລັງປະກອບສະດຸ້ງ ຍົກຍໍຫັ້ນນະ. ປູ່ກັບຍ່າກຳລັງຍົກສະດຸ້ງ. ພຸ້ນ ເຂົາເຈົ້າຢູ່ຝັ່ງພຸ້ນ ຝັ່ງພຸ້ນກະແມ່ນ ພຸ້ນນະເຮືອ ຂີ່ເຮືອໄລ່ລ່າຫາປາ. ມີປາຫຼາຍໆທຸກຄົນ ປານິນ ປາຄໍ່ ປານິນໂຕບັກໃຫຍ່ ປານິນໂຕລະໂລກວ່າກະມີ ປາຄໍ່ກະໂຕລະໂລກວ່າກະມີ. ມື້ວານນີ້ປູ່ເພິ່ນໄດ້ສອງໂຕເນາະ ປານິນໂຕລະໂລໂຕໜຶ່ງ ກັບປາຄໍ່ໂຕໃຫຍ່ໂຕໜຶ່ງເນາະ. ເອົາ ທຸກຄົນ ດຽວສາວລາວຫາໝ່ອງຢູ່ໝ່ອງພັກກ່ອນ ແລ້ວເປັນຈັ່ງໃດດຽວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງເດີ. ເອົາ ມາທຸກຄົນ ມາກິນເຂົ້າເຊົ້ານຳກັນ ປ່ຽນບັນຍາກາດຫັ້ນນະ. ກິນແລ້ວກະຊິລົງມືຫາປາເດ້ບາດນີ້. ມາ ແນວກິນ ເອົາມາແຕ່ບ້ານພຸ້ນແຫຼະ ຫໍ່ມາແຕ່ບ້ານເນາະ ປູ່ຍ່າ. ເອົາ ດຽວຂໍຕົວກິນເຂົ້າກ່ອນເດີ ດຽວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງ. ທຸກຄົນ ຕອນນີ້ກະເວລາ 2 ໂມງເນາະ ພາກັນກິນເຂົ້າກິນນ້ຳແລ້ວເປັນທີ່ລຽບຮ້ອຍ ກະເອົາເຮືອລົງໄປພຸ້ນນະ ພຸ້ນ ຫວ່ານແຫທຸກຄົນ. ສະດຸ້ງຍ່າ ສະດຸ້ງຍ່າເອົາມາຍົກສອງບາດໜຶ່ງ ຂາຫັກ ຂາສະດຸ້ງຫັກທຸກຄົນ ກະເລີຍບໍ່ໄດ້ຍົກຊ້ຳເນາະ ຖ້າເຂົາເຈົ້າເອົາມາໃຫ້ຈັກໜ້ອຍວ່າຊັ້ນ. ຫັ້ນນະ ໂອ້ຍ ບັນຍາກາດແຄມອ່າງ ຄົນກະເລີ່ມຫຼັ່ງໄຫຼກັນເຂົ້າມາແລ້ວພີ່ນ້ອງ ຂີ່ລົດຊາເລັງຊາຫຍັງພຸ້ນ ເບິ່ງ ຂາສະດຸ້ງອາກລາກ. ມື້ນີ້ມາກັນເປັນຄອບຄົວ ລູກຫຼານ ພໍ່ແມ່ ປູ່ຍ່າຕາຍາຍ ມາເບິດຊຸຄົນ ມາກິນເຂົ້າປ່າວ່າຊັ້ນ ມາກິນເຂົ້າອ່າງ. ດຽວເປັນຈັ່ງໃດ ດຽວສາວລາວຄ່ອຍຊິອັບເດດໃຫ້ເບິ່ງອີກເທື່ອໜຶ່ງວ່າມື້ນີ້ເນາະ ທີມງານຂອງສາວລາວນີ້ຊິໄດ້ປາຈັກໂລເນາະ ຊິໄດ້ໜ້ອຍໄດ້ຫຼາຍສ່ຳໃດ ດຽວສາວລາວອັບເດດໃຫ້ເບິ່ງອີກລອບໜຶ່ງ. ພຸ້ນທຸກຄົນ ທີ່ເຫັນມັນເປັນຄວັນໆນະ ນັ້ນຄືບັ້ງໄຟເນາະ ບັ້ງໄຟຕົກລົງຢູ່ຫັ້ນລະ ຕົກລົງຫັ້ນກະເລີຍມີໄຟໄໝ້ເນາະ ໄຟລຸກຂຶ້ນ. ມື້ວານນີ້ເນາະ ບັ້ງໄຟຢູ່ຖ້ຳພວງ ເຂົາເຈົ້າເປັນບຸນບັ້ງໄຟເນາະ ມື້ວານນີ້ ກະເລີຍຈຸດບັ້ງໄຟ ບັ້ງໄຟໃຫຍ່ກະເລີຍມາຕົກລົງຫັ້ນ ກະເລີຍເປັນປະກາຍໄຟ ເປັນຄວັນໄຟເນາະ. ເພິ່ນວ່າຕົກລົງຢູ່ນີ້ສອງບັ້ງວ່າຊັ້ນ ຢູ່ພຸ້ນອັນມີຄວັນໄຟອັນໜຶ່ງ ລະກະຢູ່ສາເນາະ ຢູ່ສາອັນໜຶ່ງ ນີ້ ຢູ່ເທິງ ລະກະຢູ່ຂ້າງລ່າງນີ້ ເຫັນບໍ່ນີ້ ໝ່ອງນີ້ ນີ້ ທີ່ເຫັນໄຟ ຄວັນໄຟຕວດໆ ຄືບັ້ງໄຟຕົກລົງເນາະ ທາງເທິງຢູ່ປ່າກັບຢູ່ສະ. ໄຄແນ່ບໍ່ຖືກຄົນເນາະ ຄັນຖືກຄົນນີ້ ໂອ້ຍ ເປັນແນວໃໝ່ເລີຍແຫຼະ. ລູກຫຼານກະຢາກມາອາບນ້ຳຫຼິ້ນນ້ຳພຸ້ນນະ ຍ່າຫຼານເພິ່ນຫັ້ນ ນັ້ນ. ນັ່ງລົງ ນັ່ງລົງ ເອົາມາ ເອົາມາ ສາວໆ ສາວໆ ນັ່ງລົງ ນັ່ງລົງ. ໄດ້ຫອຍອີ່ຫຍັງແດ່ແລ້ວ? ໃສລະຫອຍນາງລົມ? ນາງລົມບໍ່ເອົາດອກ ເອົາແຕ່ຫອຍຈູບໄປກິນຕຳບັກຫຸ່ງ. ໂອ້ ນັ່ງລົງ ຫາຫອຍ ນີ້ມີຫອຍໄໝ ໂອເຄນະ. ແລ້ວ າບບໍ່ເອົາ. ມາໄມ່ໄດ້ ມັນລົດ. ທຸກຄົນ ຕອນນີ້ກະເວລາທ່ຽງ 13 ນາທີເນາະ ກະພາກັນຂຶ້ນແລ້ວ ພາກັນຂຶ້ນມາຈາກສາຈາກໜອງແລ້ວພຸ້ນນະ. ປາດ ໄດ້ຫາມສອງພຸ້ນນະ. ໄປ ໄປເບິ່ງຜົນງານ. ຫາມເຊເລີຍ. ບໍ່ແມ່ນທະເລກະມີຝຣັ່ງເນາະ ຢູ່ນີ້ເນາະ ຝຣັ່ງນອນອາບແດດ. ໂຕໃຫຍ່ໆ ຈັບຂຶ້ນໃຫ້ເບິ່ງດູນີ້ ຈັບ ປາດ ຝຣັ່ງອາບແດດເຮົາເລີຍ. ປາດໂທ້ ປາດ ຄິດວ່າຈັກໂລນີ້ຫື? ປາດ ປານິນລ້ວນໆ. ອ້ວນໂຕລະ ມີປາຄໍນຳ. ໂຕນັ້ນກະໂຕໃຫຍ່ບໍ່ນັ້ນລະເພງ? ໃຫຍ່ ໂຕພີ ມີໂຕໃຫຍ່ຫຼາຍ. ປາດໂທ້ ແຕກເນາະ ນ້ຳແຂງ ແຊ່ນັອກ. ໂຕໃຫຍ່ມັນປີນບໍ່ສຸກ. ເລືອກໂຕໃຫຍ່ອອກ ປີ້ງໂຕນ້ອຍ. ປາດ ມາ ມາ ລອຍແລ້ວ ລອຍແລ້ວ. ມີແຕ່ບັກໃຫຍ່ໆເລີຍວະ. ມີແຕ່ບັກເອກ. ລົງໄປເອົາປາໂຮໃຫຍ່. ຊ່ຳວ່າຊິວ່າມັນໜັກ ເຮົາກະຖອດເສື້ອລົງ ເຮົາສົມວ່າ. ທາເກືອ ວິຖີຊີວິດແບບງ່າຍໆ. ປາດ ເປີດໂຊແລ້ວບໍ່ນີ້? ໂຊແລ້ວ. ເອົາ ອີກແລ້ວ ກັນ ທຳນາຍພີ່ນ້ອງຫຼາຍ. ເລ່ນນ້ຳໜ້າດຳບໍ່ແຮງ ຄັນມົດແດງຄືບານເຕ. ອຸ້ຍ ຫາໝ່ອງມັນເຈັບມັນຄວ້າງກໍບໍ່ໄດ້. ມັນຊິໄດ້ເງິນດີແທ້ ຂາຍໂອຫຼາຍກວ່າຂາຍປາ. ປາດ ດອກບໍ່ເທົ່າເນາະ. ເສຍຈັກດອກ. ປາຄໍສອງໂຕ. ມັນບໍ່ເຫັນ. ມີແຕ່ໂຕໃຫຍ່ໆ. ມາ ຫຍັງ? ໂອ້ໂຫ ຄົນລະແຈຢູ່ ບໍ່ມີຖ່ານ. ມາ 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 ປີ້ງປາ. ປືນມັນໜ້ອຍ ມັນເປັນປືນໜ້ອຍ. ເອົາໝົດ ລາວຝີມືຢູ່ແລ້ວເລື່ອງເຜົາປາ. ມັນກໍລົງມາທາງພີ້ແລ້ວ ມັນຍັງວ່າກອງໄຟມັນຢູ່ບໍ່ຖືກທາງເລີຍ. ໄປທຳໄມຮະ? ມາ ມາ ປີ້ງປາເສັດແລ້ວ ເອີຍ ສຸກແລ້ວ ສຸກແລ້ວຮຽບຮ້ອຍ. ຕຳບັກຫຸ່ງ ຕຳບັກຫຸ່ງກະແລ້ວແລ້ວ. ດຶງອອກທາງກາງເລີຍ. ໃສ່ໃຫ້ມັນສວຍໄງ. ມັນໄມ່ສວຍ. ກິນເຂົ້າທ່ຽງນຳກັນເດີ ກິນເຂົ້າປ່າ. ມາເສີບ ຮັບໜ້າທີ່ເສີບ. ໂອ້ຍ ຂ້ອຍບໍ່ໄດ້ນັ່ງສາດ ວ່າປຽກດາກປຽກ. ເອົ້າ ຍັງຢາກກິນເອົາກໍໄດ້. ຊີມເບິ່ງ. ມັນຊິກິນຂ້າວປີ້ງປາຈ້ຳເກືອບໍ່ນັ້ນ? ອູ້ ເກືອເຍອະແຍະເລີຍ. ມາ ມາ ມາ. ລູກກໍອີ່ມແລ້ວ. ເບິ່ງ ເບິ່ງ ຊິໄປເອົາອັນຕິບເຂົ້າ. ໂອ້ຍ ໄງແລ້ວ ເອົາມາອີກ. ແມ່ນີ້ລະຫໍ່ມາ. ຈາກມາອີກ ມາໃຫ້ສົມ. ບໍ່ຫໍ່ອີກ ເອົາເບິດ. ແກ້ງໜຶ່ງກໍຢູ່ພຸ້ນ ກິນເຂົ້າແລ້ວໆ ແກ້ງໜຶ່ງ ອີກຊຸມໜຶ່ງຢູ່ຝັ່ງພີ້. ມາເດີ ມາເດີ ກິນເຂົ້ານຳກັນ ກິນເຂົ້າຢູ່ແຄມອ່າງ ຢູ່ທາງໃຕ້ວັດ ໂອ້ຍ ວັດຖ້ຳພວງເນາະທຸກຄົນ. ເປັນອ່າງຢູ່ໃຕ້ວັດຖ້ຳພວງ ເປັນອ່າງຫ້ວຍຫາດ. ມາ ມາ ກຳລັງລົງມືກັນ ສາຍຕຳບັກຫຸ່ງກໍຕຳຫັ້ນແລ້ວ. ໃຫ້ລູກເຂົ້າໄປທາງໃນ ຂ້ອຍຢຽບຂາ ທີ່ເວົ້າຢູ່ນີ້ ເຂົາບໍ່ເຂົ້າໄປທາງໃນ. ເອົາ ທຸກຄົນ ຕອນນີ້ກະກິນເຂົ້າທ່ຽງແລ້ວເປັນທີ່ຮຽບຮ້ອຍ ໃນເວລາບ່າຍໂມງ 27 ນາທີເນາະ. ບ່າຍໂມງ 27 ນາທີ ກິນເຂົ້າແລ້ວຮຽບຮ້ອຍ ພາກັນໄປຫາຕໍ່ບາດນີ້ ໄປ. ໄດ້ 10 ກວ່າໂລແລ້ວທຸກຄົນ ກໍຊິໄປຫາຕໍ່. ເອົາ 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 ເຮືອລົ້ມ. ປາດ ຊຸມຍົກສະດຸງກໍຍົກສະດຸງພີ່ນ້ອງ ຜູ້ໃດກໍໄດ້ຫຼາຍ ໄດ້ຜູ້ລະ 10 ກວ່າໂລພຸ້ນນະ ຕາສະອອນພຸ້ນ. ຖ້ຳພວງທຸກຄົນ ວັດຖ້ຳພວງຢູ່ພຸ້ນ ພຸ້ນ ເຫັນແຕ່ຫຼັງຄາແດງໆ. ນະ ວັດຖ້ຳພວງ. ໄປ ດຽວທຸກຄົນ ດຽວສາວລາວຊິຂໍຕົວເມືອກ່ອນເນາະ ເມືອຖ້າຢູ່ບ້ານ. ດຽວມື້ແລງຄ່ອຍອັບເດດໃຫ້ເບິ່ງອີກວ່າເພິ່ນຊິໄດ້ໜ້ອຍໄດ້ຫຼາຍສ່ຳໃດ ໄດ້ຕື່ມອີກເທົ່າໃດເນາະ. ໄປ ເພາະວ່າປູ່ຍ່າກໍມາ ປູ່ຍ່າກໍຊິເມືອຄືກັນ ເມືອຖ້າຢູ່ບ້ານ. ໄປ ກິນອີ່ມແລ້ວແຍກຍ້າຍ. ອີ່ຫຍັງເກາະ? ລາວບໍ່ເມືອ. ອາກ້ອຍລາວບໍ່ໄດ້ເມືອ. ໄປ ຈັກບອກຈະເອົາອີ່ຫຍັງເມືອບຸ. ໄປ ເອົາ ທຸກຄົນ ໃສລະ ໃສລະ ປາໃຫຍ່ ປາດ ອຸ້ຍ ຫັນມາທາງພີ້ມັນມືດ. ປາ ດຽວໄປທາງ ປາໂຖ ປາອີ່ຫຍັງເກາະ? ປາກະໂຫຍັກ ປາກະໂຫຍັກວ່າຊັ້ນ. ປາດ ປະມານຈັກໂລເນາະນີ້? ປາດໂຖ ເບິ່ງ ນີ້ໄດ້ຕື່ມ ໄດ້ຕື່ມສ່ຳນີ້ທຸກຄົນ. ປາດໂຖ ເຮີ້ຍ ເພິ່ນນະ ຖ່າຍຄູ່ກັນອີກ ຖ່າຍອວດລູກສາວວ່າຊັ້ນ. ປາດ ກິນເຂົ້າທ່ຽງແລ້ວກໍໝານຢູ່ຕົວະນີ້. ບໍ່ ຢ່າວ່າໝານ ແມ່ນລະໝານຢູ່ ໝານ. ຈັກໂລ ລອງໄປຊັ່ງເບິ່ງດູ. ປາດໂຖ ໃຫຍ່ຄັກໃຫຍ່ແນ່ ໃຫຍ່ພິລຶກພິລື. ເອົາ ມາຮອດໃນເວລາ 5 ໂມງ 11 ນາທີເນາະຕອນນີ້. ໄປເບິ່ງດູວ່າໄດ້ຈັກໂລ ໄປຊັ່ງເບິ່ງ. ນັ້ນ ນອນລຸກຂຶ້ນມາ ເບິ່ງ ປາດ ປາດຸກ ໂອ້ ປາດ ຈັ່ງໃດ? ອຸ້ຍ ປາບູກໍມີ ໄດ້ຮອດປາບູ. ປາດ ພອດປາດຸກ ມັນບໍ່ອັນນີ້ງ່າຍດອກ. ເອົາ ບໍ່ໄດ້ເອົາງ່ຽງມັນອອກບໍ? ມັນຊິຕຳໝູ່ມັນເດ້. ໂຕໃຫຍ່ມັນ 20 30 ໂລ. ແຂງແລ້ວໂຕນັ້ນນະ 8 ໂລກວ່າພຸ້ນ ແມ່ນວ່າປະມານ 8 ໂລ. ປາດ 8 ໂລ 2. ເອົາ ຖ່າຍຄູ່ ເອົາ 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 ເບິ່ງ ເບິ່ງ ພຸ້ນນະ 8 ໂລ 2. ດຽວ ໄດ້ຕື່ມ ປາດ ຕົ້ມປົ່ນ ຕົ້ມປົ່ນ. ໂຕນີ້ກໍໃຫຍ່ ໂຕນີ້ກໍໃຫຍ່ພໍແຮງ ປານິນ ຕົ້ມປົ່ນເດ້ມື້ແລງນີ້. ປາດ ປັ່ນປານິນເນາະ. ມາ ບັດນີ້ໄປນຳກັນສາມເຈົ້າ ຊິມາປັນກັນແບ່ງກັນວ່າຊິໄດ້ຄົນລະເທົ່າໃດ ຈັ່ງມາເບິ່ງນຳກັນເນາະ. ປັນສາມທຸກຄົນ. ຄ່າເຮືອ ຄ່າເຮືອພາໄປ ຄ່າແຫບໍ່ມີ ຄ່າລົດກໍບໍ່ມີ ມີແຕ່ຄ່າເຮືອ. ເອົານີ້ສາມກອງ ທຸກຄົນໄດ້ຄົນລະສ່ຳນີ້. ປາດ ຄິດວ່າຊິຈັກໂລນີ້ຍາລຳ ແຕ່ລະກອງ. ປາດ ໄປຊັ່ງເບິ່ງເນາະ ໄດ້ຫຼາຍຂະໜາດ ຂະໜາດຄົນລົງຫຼາຍສາມມື້ແລ້ວເດ້ ມື້ນີ້ມື້ທີສາມ ປານິນໄດ້ສ່ຳນີ້ເນາະ. ໃສລະ ປາດ ໃຫຍ່ກວ່າຄົນອີກ 8 ໂລເຄິ່ງ. ໂຕນີ້ລະພີກທີ່ສຸດ. ປາດໂທ້ ຕົ້ມປົ່ນ ຕົ້ມປົ່ນ ໄປຊົ່ວຄົວບາດນີ້ ຄົວແບ່ງເຄິ່ງ. ເຮັດນອນແລ້ວນອນຄົວບໍ່ໄປເຮັດ. ຕົ້ມປົ່ນພີ່ນ້ອງຫຼາຍ. ເອົາແມ່ ເອົາແມ່ ເອົາທັງເອົາແມ່ ໃຫ້ເຈົ້າເອົາແມ່ ເອົາແມ່ ໄປ. ອ່ະ ທຸກຄົນມາເດີ ກິນເຂົ້າແລງນຳກັນເນາະ. ຕອນນີ້ກະເວລາ ທຸ່ມເນາະ 1 ທຸ່ມ 39 ນາທີ ກຳລັງກິນເຂົ້າ. ມັນຕ້ອງຮ້ອຍເນາະ ນີ້ ປາລາດພິກ ປານິນໂຕບັກໃຫຍ່ ແລ້ວກະຕົ້ມຫົວປາເນາະ ທຸກຄົນ. ມາເດີ ມາເດີ ກິນເຂົ້າແລ້ວກະຊິມີແຜນຕໍ່ໄປວ່າຊິໄປເກັບແມງກອກ ຢູ່ກະນວນ ຢູ່ອຳເພີກະນວນເນາະ. ມາ ມາທຸກຄົນ ດຽວສາວລາວຂໍຕົວກິນເຂົ້າກ່ອນເດີ ເອົາໄວ້ພົບເຈີກັນໃນຄລິບໜ້າ. ສະບາຍດີ.